ຜູ້ຄົນກໍມາມັດຄໍຕໍ່ແຂນ ຕາມປະເພນີ. ກໍໃຫ້ມົ້ງມັດແຂນໃຫ້ເນາະ ໃຫ້ພະມັດແຂນໃຫ້ ທີ່ວ່າເປັນປະເພນີລາວທີ່ມາແຕ່ໃດມາເນາະ ເພາະວ່າທຸກງານຂອງປະເພນີລາວຈະມີການມັດແຂນ ເຂົາເອີ້ນບາສີສູ່ຂວັນເນາະ ປະມານນີ້. ເຂົາເຈົ້າກໍແມ່ນໃຫ້ໜ້ອຍ ເຂົາເຈົ້າໂດເນເຊິນກໍໃບລະ 20 ດອນເນາະ ເພື່ອໃຫ້ຄູບາມັດແຂນໃຫ້ເນາະ ປະມານນີ້. Yeah, this girl know. She know about our culture. Yeah. But she, we are like ລາວໄທດຳ yeah ຄົນລາວ ຄົນໄທດຳ. ປະເພນີລາວນະພີ່ນ້ອງເນາະ ປະເພນີລາວ yeah ຄົນຕ່າງປະເທດເຮັດຄືກັນ yeah ຂ້າພະເຈົ້າຫຼຽວໄປນີ້ ບໍ່ແມ່ນຄົນລາວ ທີ່ວ່າເປັນຄົນມົ້ງເນາະ ຄົນມົ້ງ yeah ອ້າວ ຂ້າພະເຈົ້າກໍຮູ້ແລ້ວເນາະ ກໍເຮັດໄປຈົນຕະຫຼອດໝົດມື້ ພີ່ນ້ອງເນາະ ນີ້ກໍ 3 ໂມງປາຍ ກໍມີຄົນຕ່າງປະເທດເຂົ້າມາສ່ຽງຊີເນາະ ກໍຄລິບນີ້ຂ້າພະເຈົ້າຂໍເຮັດແຕ່ແບບປະເພນີເນາະ ປະເພນີເນາະ. ກໍສະບາຍດີພີ່ນ້ອງເດີ ສະບາຍດີ. ນີ້ຂ້າພະເຈົ້າກໍຢູ່ໃນບ່ອນ ອັນນ່າ ບ່ອນສ່ຽງຊີເນາະ ບ່ອນ blessing ຂອງພະສົງ ກໍເປັນມື້ສຸດທ້າຍຂອງງານບຸນປີໃໝ່ລາວຢູ່ເມືອງຊັນ ລັດເທັກຊັສ ກໍມີຄົນຕ່າງປະເທດເຂົາເຈົ້າສົນໃຈເລື່ອງການມັດແຂນ ອວຍພອນເນາະ ກໍຫຼາຍໆຄົນເຂົ້າມາເພື່ອເຮັດເນາະ ໃນການມັດແຂນ ຫຼືວ່າໃນການສ່ຽງຊີ ກໍປະມານນີ້. ເຂົ້າມາອີກແລ້ວ ຄົນຕ່າງປະເທດເຂົ້າມາອີກແລ້ວ ພີ່ນ້ອງເດີ. ເຈົ້າກໍສົນໃຈເນາະ ສົນໃຈນຳການ ໃນການປະເພນີລາວເຮົາ ຫຼືວ່າໃຫ້ພະສົງມັດແຂນໃຫ້ ປະມານນີ້. ເພາະການເຮັດຄລິບອັນນີ້ກໍບໍ່ເຄີຍເຮັດຄລິບແບບນີ້ຈັກເທື່ອ ກໍພະຍາຍາມໃຫ້ລູກຫຼານເຮົາຮຽນຮູ້ລະ. ແຕ່ວ່າເປັນຄົນລາວເນາະ ຄົນໄທ ຄົນຂະແມເນາະ ກໍຮຽນເອົາ. You will know about Lao culture, yeah. Even they are foreigner, yeah, they know about Lao culture. In the last New Year, they let the Hmong wrist, you know, like tie the rope on their wrist, and then the Hmong wishing them by the holy water and the tie the rope in the wrist, so they know. ນີ້ລະ ຂ້າພະເຈົ້າຂໍເວົ້າໄປອີກເປັນພາສາລາວເນາະ ເຖິງວ່າຊິເປັນຄົນຕ່າງປະເທດ ແຕ່ວ່າເຂົາເຈົ້າກໍຍັງຮູ້ວ່າປະເພນີລາວນີ້ເປັນຈັ່ງໃດ. ສະນັ້ນລະ ເຂົາຈຶ່ງເຂົ້າມາຮ່ວມບຸນປີໃໝ່ຂອງລາວເຮົາ ປະມານນີ້ເນາະ. ກໍພະສົງເຮົາກໍອົງນັ້ນນະ ເວົ້າພາສາອັງກິດໄດ້ ຂ້ານ້ອຍຮູ້ດີ. ອົງນັ້ນເວົ້າພາສາອັງກິດໄດ້ ທຳມະດາຕ້ອງເອົາເວົ້າສະປີກເກີໜຶ່ງ ເພື່ອໃຫ້ຄົນເນາະ ເພາະວ່າດຽວນີ້ຄົນຕ່າງປະເທດ ຂ້າພະເຈົ້າຂ້ານ້ອຍກໍເວົ້າພາສາອັງກິດໜ້ອຍໜຶ່ງ ເພື່ອໃຫ້ຄົນຕ່າງປະເທດດຶງດູດຈິດໃຈ ແລ້ວກໍໃຫ້ຄົນລາວຮູ້ຈັກເນາະ. ທຳມະດາຂ້ານ້ອຍຮູ້ວ່າອາຈານເວົ້າໄດ້ຢູ່ ຂ້ານ້ອຍໄປລຸຍຊີອານາ ເຫັນອາຈານເວົ້າຢູ່ໜ້ອຍໜຶ່ງ ເຫັນຄູບາເວົ້າຢູ່ໜ້ອຍໜຶ່ງ. ບໍ່ໄດ້ເລີຍ. ອັນນີ້ຄົນໄທນະຄັບ ຄົນໄທ ອັນນີ້ຄົນໄທລາວເນາະ. ເພິ່ນເວົ້າຫຍັງ ແປວ່າຄວາມໝາຍວ່າຜູກແຂນເນາະ ພີ່ນ້ອງເນາະ. ໂອ້ ເພິ່ນມີພາສາອັງກິດດອກ ຂ້ານ້ອຍຊິອ່ານໃຫ້ຟັງເດີ. Tying string, yeah, in wrist while bestowing wish for good future, luck along with the health and happiness. ເຂົາເຈົ້າເພິ່ນຈະມີພາສາອັງກິດຢູ່ແນ່ອີກເນາະ ປະມານນີ້. ກໍພັດທະນາຂຶ້ນຫຼາຍເນາະ ພັດທະນາຂຶ້ນຫຼາຍ. ໝາຍຄວາມວ່າພະຍາຍາມມັດແຂນເນາະ ມັດແຂນແລ້ວກໍ wish you for good health, good fortune ໃນອະນາຄົດເນາະ ມີສຸຂະພາບທີ່ດີ ກໍປະມານນີ້ເນາະ. ຜູ້ໃດມາປະມານມັດແຂນ ເພິ່ນເວົ້າຊັ້ນ ວ່າຄົນຕ່າງປະເທດສົນໃຈຫຼາຍ. Come on, if you want to do so. Yeah, that's why I say tying string in wrist while bestowing wishing, wish for good fortune, luck along with the health and happiness. Yeah. That's why they do right now. You don't have to put money. Yeah, it's up to you if you want to. They didn't, like, you know, like, you have to pay for. It's not like that. It's up to you. Yeah. Well, I see the people make a line now. All the foreign. ວັນນີ້ນັ້ນໄວ້ເວົ້າໜ້ອຍໜຶ່ງບໍ່ ຂ້ານ້ອຍ ເວົ້າໜ້ອຍແມ່ ເວົ້າໜ້ອຍໜຶ່ງແມ່ ຂ້ານ້ອຍ. ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ຮັລໂຫຼ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ. ຄູບາເພິ່ນກໍຊິອະທິບາຍໃຫ້ຟັງແລ້ວເນາະ. Happy Lao New Year 2025 ຫຼືວ່າ 2568 ລົງພັດຮອດຮຸ່ງຊຸມມະນຸດໂລກໃຕ້ ປານໄຟຕີເຂົາ ອົງພະພຸດທະເຈົ້າຕັດສ່ອງສະຖານ ໃຫ້ທຳບຸນທຳທານ ຈຶ່ງຊຸ່ມເຢັນຫາຍຮ້ອນ. ຝູງໝູ່ຊາວນິກອນບໍລິສັດທັງສີ່ ມີພິກຂຸ ພິກຂຸນີ ອຸບາສົກ ອຸບາສິກາ ເພິ່ນຕັດໄວ້ໃຫ້ເຈົ້າຕັ້ງຕໍ່ບຸນ ບ່ອນໃດຊິເກີດບຸນ ໃຫ້ເຈົ້າຫ່າງໄກໜີເດີເນາະ. ຂໍຈະເລີນພອນ ອອກເຄື່ອນຍາດໂຍມຊາວພຸດທະບໍລິສັດທັງຫຼາຍ ຜູ້ຢູ່ໃກ້ ແລະ ໄກ ທັງພາຍໃນ ແລະ ຢູ່ຕ່າງປະເທດ ທີ່ໃຫ້ຄວາມສົນອົກສົນໃຈໃນການມາຮ່ວມໃນງານບຸນປີໃໝ່ ສະຫຼອງບຸນປີໃໝ່ຢູ່ທີ່ວັດພຸດທະສາມັກຄີ ເມືອງຮູສຕັນ ລັດເທັກຊັສ ນຳພາໂດຍພວກພໍ່ແມ່ຄູບາອາຈານທີ່ເຄົາລົບຢ່າງສູງ ແລະ ກໍພ້ອມດ້ວຍປະທານອຸປະຖຳວັດ ຄະນະກຳມະການທຸກພາກສ່ວນທີ່ໃຫ້ຄວາມສົນອົກສົນໃຈ ຄວາມສາມັກຄີເປັນອັນໜຶ່ງອັນດຽວກັນ ທີ່ເຮົາໄດ້ມີການຈັດບຸນປີໃໝ່ນີ້ຂຶ້ນມາ ເພື່ອຕ້ອນຮັບສາຍສັດທາອອກຕົນຍາດໂຍມເນາະ ບໍ່ວ່າຈະເປັນຊາວລາວ ຊາວໄທ ຊາວຄຳໂບເດຍ ຫຼືວ່າຊາວພະມ້າ ຫຼືວ່າຊາວ You say you welcome anybody, even where you came from, you can join the Laos New Year. Yeah. In the Mexican, Spanish, black, white, Chinese, whatever. You can join the Laos New Year or Thai New Year or Cambodian New Year. ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ສີ່ ໂອ້ຍ ຕູ້ລຳໂພງກໍບໍ່ເປັນໃຈເນາະ. ເວົ້າໄປໂລດ ຂ້ານ້ອຍ ເວົ້າໄປໂລດ. ຮັລໂຫຼ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ເນາະ. ຂໍຮຽນເຊີນຈະເລີນພອນເດີເນາະ ຜູ້ໃດກາຍມາ all the foreign interesting about ຈູງແຂນລູກ ຈູງແຂນຫຼານ ມາຮັບຜູ້ Buddhist culture like Laos, whatever, in the Buddhist Happy Lao New Year ເນາະ. ສະບາຍດີປີໃໝ່ ສະຫວັດດີປີໃໝ່ ຈຸກໜຶ່ງນຳເວີຍ ໂຊສະນຳທຳໄມ ພາສາຂະເໝນເນາະ ແປວ່າສະບາຍດີ. ວ້າວ ອາຈານເກັ່ງຫຼາຍ. ພາສາເມັກຊິກັນກະໂຮລາເນາະ ສະບາຍດີ. ໄດ້ແຕ່ສະບາຍດີນີ້ແຫຼະເນາະ. ຂໍຈະເລີນພອນເດີ ເຂົ້າມາເນາະ. ເອົາ ຂ້ານ້ອຍ ເອົາອີກບາດໜຶ່ງໄດ້ບໍ່ ຂ້ານ້ອຍ? ສະບາຍດີເນາະ ສະບາຍດີປີໃໝ່. ຄົນລະ ຄົນລາວເນາະ. ສະຫວັດດີປີໃໝ່ ພາສາໄທເນາະ ພາສາຄຳໂບເດຍ ໂຈສະນຳທຳໄມ ເພິ່ນວ່າ. ໂອເຄ ພາສາຫວຽດລະແມ່ນຈຸກໜຶ່ງນຳເວີຍເນາະ. ວ້າວ ເຈົ້າ ອັນນີ້ເປັນພາສາໄດ້ບໍ່ຫຼາຍເນາະ ເປັນໂຍມ ກໍຖືວ່າເປັນການທັກທາຍສະບາຍດີ ໂອເຄ ຄັບ ຊາວຕ່າງຊາດທີ່ມາຮ່ວມໃນງານບຸນຂອງເຮົາເນາະ. Welcome to ວັດລາວພຸດທະສາມັກຄີ Houston, Texas ເນາະ. We thank you so much to visit our ມີຄົນມາສ່ຽງຊີແລ້ວ. Sit down, sit down, please. Yeah. Good. You sit down and then you have to wish yourself good before you do that. Huh? Sit down. Yeah, something like that. And wish yourself. Wish it, yeah. Oh, you have to do another. You can pick up by yourself. You can pick up, no problem. Up. ໂອເຄ ກະມີຄວາມ ພີ່ນ້ອງກະມາສ່ຽງຊີເນາະ ກະມາສ່ຽງຊີ ກະລາວໄດ້ນຳເບີແລ້ວ ລາວກະມີຕິເກັດເປັນນຳເບີ ມີພາສາລາວ ພາສາອັງກິດ. Oh, what you say? What you say? What you say there? No good. I don't know. They have English in there. Oh, it's good. It's good. They have English in there, right? I wanted to. Yeah. ຜູ້ໃດເນາະ ເຂົ້າມາແອວເນາະ ເຂົ້າມາຜູກຄໍຕໍ່ແຂນເນາະ ມາຜູກຄໍຕໍ່ແຂນ ແຈກເຊັກ. Wish yourself first, wish it. Yeah. Make a wish and take one. What number you get and you take this one. Yeah. ເຈົ້າການສ່ຽງຊີ. Good numbers, right? They telling you good. 12. 12 number. Number 12. 12 ພາສາລາວວ່າ 12. ຄົນຕ່າງປະເທດກໍສົນໃຈ. 12 12 12. ຄົນຕ່າງປະເທດກໍສົນໃຈ. ລາວ language 12. ອໍ ຮະ? Can we talk, like, can we talk with the monk? You want to talk with the monk? Yeah, 'cause I lost my keys. And I, Okay. ໜຶ່ງ ສອງ ສາມ ຮັລໂຫຼ ໜຶ່ງ ສອງ ສາມ. I saw here the most foreigner, the interesting, they are interesting about this. ກາຍໄປກາຍມາເດີ ມາເດີ ພີ່ນ້ອງຄົນລາວເດີ ພີ່ນ້ອງຄົນໄທ ພີ່ນ້ອງຂະແມເພິ່ນເອົາໄວ້ເນາະ. ຫຼັງຈາກຂ້າພະເຈົ້າມາຖ່າຍທຳນີ້ ແລ້ວກະຂ້າພະເຈົ້າມາເຫັນລະ ກໍສົນໃຈຫຼາຍ ກ່ຽວກັບປະເພນີຂອງລາວນີ້ເນາະ. ທຳມະດາເຮົາຕ້ອງອະທິບາຍໃຫ້ເຂົາເຈົ້າຟັງ ກໍພະຍາລະ ເພາະວ່າຂ້າພະເຈົ້າໄດ້ບອກວ່າກັບອາຈານອົງນີ້ລະວ່າ ເພື່ອອະທິບາຍໃຫ້ຄົນຮູ້ຈັກເນາະ ໃນພາສາອັງກິດ ເຂົາເຈົ້າກໍສົນໃຈແລ້ວເນາະ. ປະມານນີ້ ນີ້ເຂົາເຈົ້າເຂົ້າມາເລີຍເນາະ ເຂົ້າມາເລີຍ. If you don't understand what is we are doing, you can ask the monk over here. We can explain what is mean to you. If you have question, that's okay. You don't worry about that. Please come out here. Don't worry. You don't be shy to do that. Good, good, yeah. ແລ້ວກໍຫຼັງຈາກໃຫ້ອາຈານເວົ້າພາສາອັງກິດແດ່ ພາສາລາວແດ່ ກໍເພື່ອຄົນເຂົ້າມາເນາະ ພີ່ນ້ອງເນາະ. ຕໍ່ແຂນມາຮັບໂຊກຮັບໄຊ. ອັນນີ້ມັນເປັນປະເພນີ ອອກຕົນຍາດໂຍມ ເປັນປະເພນີວັດທະນະທຳຂອງລາວເຮົາເນາະ ທີ່ປີໃໝ່ຟ້າໃໝ່ເຮົາຊິມີການຜູກຄໍຕໍ່ແຂນ ມີການສົມມາຄາລະວະຜູ້ໃຫຍ່ ຫຼືວ່າສົມມາຄາລະວະແກ່ພໍ່ແມ່ຄູບາອາຈານຂອງເຮົາເນາະ. ເປັນການ ປີໜຶ່ງຈະມີເທື່ອດຽວ. ຍົກຕົວຢ່າງຄືທາງຊາຍນາ ຫຼືວ່າທາງຈີນ ເຂົາເຈົ້າກໍຈະມີພິທີແບບນີ້ເຊັ່ນດຽວກັນ ແຕ່ວ່າຊິແຕກຕ່າງກັນແຕ່ເດືອນເນາະ. ເຂົາເຈົ້າຊິເຮັດປະມານເດືອນໜຶ່ງ ເດືອນສອງ ແຕ່ລະຊາດກໍຊິມີພິທີແຕກຕ່າງກັນ ແຕ່ວ່າທາງປະເພນີລາວຂອງເຮົາຈະຈັດຢູ່ໃນເດືອນເອໂປຣເນາະ ໃນເດືອນເອໂປຣ ມື້ real day ແມ່ນວັນທີ 13 14 15 ແຕ່ວ່າເຮົາຖືເອົາຢູ່ໃນຕ່າງແດນ ເຮົາຖືເອົາວ່າມື້ວັນສຸກ ເສົາ ອາທິດເປັນມື້ສຳຄັນເນາະ ເພາະວ່າເປັນມື້ພັກການຂອງຫຼາຍໆຄົນເນາະ ທີ່ໄດ້ມາພົບພໍ້ໜ້າພົບພໍ້ຕາ ໄດ້ມາເຫັນໜ້າກັນກໍຖືວ່າເປັນບຸນຕາ ໄດ້ມາເວົ້າຈາກັນຖືວ່າເປັນບຸນປາກ ໄດ້ມາເຫັນກັນກໍຖືວ່າເປັນບຸນຕາ ໄດ້ມາຍິນສຽງກໍຖືວ່າເປັນບຸນຫູເດີ ອອກຕົນຍາດໂຍມເນາະ ມາຈຳໜ້າຈຳຕາກັນເລື້ອຍເດີ ຈຳໜ້າຈຳຕາ ຈຳຫູຈຳລອຍຍິ້ມ ກະມ້ຽນຈຳຄຸນງາມຄວາມດີທີ່ເຮົາໄດ້ສັ່ງສົມ ແລ້ວກະຂໍຂອບອົກຂອບໃຈນຳສາຍສັດທາອອກຕົນຍາດໂຍມ ທີ່ໄດ້ຮ່ວມອະນຸໂມທະນາສາທຸການ ຊ່ອຍທາງວັດຂອງເຮົາເນາະ ເປັນການຊັບພອດທີ່ດີ ເປັນການອຸປະຖຳທີ່ດີ. ອາດຕະມາພາບເອງ ຈາກໜ້າຄະນະສົງ ກໍຂໍອວຍພອນໄຊໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດເປັນໄປໂດຍຊອບ ປະກອບດ້ວຍທຳ ທານໄປແລ້ວ ກໍຂໍໃຫ້ໄຫຼມາຄືເກົ່າ ທານມື້ເຊົ້າ ກໍ ຂໍໃຫ້ໄຫຼເຂົ້າມື້ແລງ ກິນຢ່າບົກ ຈົ່ງຢ່າລົງ ຄິດສິ່ງໜຶ່ງປະການໃດ ເປັນໄປໂດຍຊອບ ປະກອບດ້ວຍທຳເດີ ກໍຂໍໃຫ້ບຸນກຸສົນຈົ່ງໄປຄ້ຳໄປສູ່ໄປໜູນຄອບຄົວ Just sit down, just sit down. ບໍ່ດີກໍຂໍໃຫ້ຫາຍໄປໝົດໄປໃນປີເກົ່າປີໃໝ່ຟ້າໃໝ່ Yeah, just sit down. Let the monk do for you. ດີໆເຂົ້າມາໃນຊີວິດເນາະ ເອົາ ເຂົ້າມາເດີ ເຂົ້າມາເດີ Please come up here to get blessing from the monk. Yeah. Don't be shy, don't be shy to come up here. If you don't know how to do that, you can ask the monk, you know, please come up here and have a seat. ກະມົ້ງເພິ່ນໄດ້ປາກເວົ້າພາສາອັງກິດແລ້ວເນາະ ກະຄົນຕ່າງປະເທດເພິ່ນກໍມາກໍສົນໃຈ ຂ້າພະເຈົ້າແວ່ວລະ They like a Lao culture, the most foreigner interesting about this culture. ຄົນກະຮູ້ນະ ຖ້າເປັນຄົນໄທນະ ກໍຈະທຳເໝືອນດຽວກັນ ຄົນກະຮູ້ ບາງຄົນກໍເປັນຄົນທີ່ຕ່າງຊາດ ແຕ່ເຂົາຈະສົນໃຈກ່ຽວກັບການມັດແຂນ ແລະ ຜູກແຂນນະ. Lao New Year Festival, we make just only 3 days for 1 year. ເອົາ ເຂົ້າມາເດີເນາະ ມາຜູກຂໍ້ຕໍ່ແຂນເນາະ ມາຮັບໂຊກຮັບໄຊ ຮັບພອນຈາກພໍ່ແມ່ຄູບາອາຈານຂອງເຮົາເນາະ ຈູງແຂນລູກ ຈູງແຂນຫຼານ ຈູງແຂນພັນລະຍາສາມີ ເພື່ອມາຮັບໂຊກຮັບໄຊບຸນປີໃໝ່ຟ້າໃໝ່ຂອງເຮົາເນາະ ຢູ່ທີ່ວັດພຸດທະສາມັກຄີລາວ ຢູ່ທີ່ເມືອງຮູສຕັນ ລັດເທັກຊັສເນາະ ຢູ່ທີ່ສະຫະລັດອາເມລິກາຂອງເຮົາ ກະດີອົກດີໃຈທີ່ໄດ້ເຫັນ ບໍ່ວ່າຈະເປັນຄົນລາວ ຄົນໄທ ຄົນຫວຽດນາມ ຄົນກຳປູເຈຍ ຄົນມຽນມາ ຄົນສີລັງກາ ຄົນອິນເດຍ ຫຼາຍໆສັນຊາດເນາະ ຄົນຂາວຄົນແລ່ເນາະ ຄົນຂາວຄົນແລ່ກໍມີເນາະ ມັນມີຫຼາຍສັນຊາດເນາະ ເພິ່ນກະໄດ້ມາຮ່ວມມາເບິ່ງພິທີ ເປັນ international culture ທີ່ເຮົາໄດ້ມາເຫັນ ແລ້ວກະໄດ້ມາພົບປະສັງສັນ ໄດ້ມາທົດສອບອາຫານເປັນ international food ເປັນ international production ເປັນ international dancer ເນາະ ຢູ່ທາງດ້ານໃນກໍມີພິທີປະກວດ live music ມີພິທີປະກວດ live music ຢູ່ທາງດ້ານໃນ ສະນັ້ນກະຜູ້ໃດກະ ເຂົາວ່າ to dream, to dream lost in order to know what about one's destiny in the future. That's why they call ສ່ຽງຊີ in Laos. ເປັນສິ່ງທີ່ດີ ເປັນສິ່ງທີ່ປະເສີດເນາະ ເປັນສິ່ງທີ່ດີ ເປັນສິ່ງທີ່ປະເສີດ ໂດຍທີ່ພໍ່ແມ່ຄູອາຈານຂອງເຮົາໄດ້ມາຕ້ອນຮັບສາຍສັດທາອອກທາງຍາດໂຍມຢູ່ທີ່ບຸນ